ກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງ, ມື້ນີ້ກໍບໍ່ມີຫຍັງຫຼາຍ ມາອອກໝາຍເນາະ ອອກໝາຍມາ ອັນນ່າ ໃສ່ເບັດກົບເນາະ ມາລ່າກົບມື້ນີ້. ດຽວມາຕິດຕາມຊົມເບິ່ງນຳກັນເນາະ ວ່າຊິໝານຫຼືບໍ່ໝານ. ເອົາເບັດມາປະມານ 30 ປາຍ 40 ນີ້ລະເນາະ ບໍ່ໄດ້ນັບຄັກປານໃດ. ມາຄົນດຽວເນາະມື້ນີ້ເນາະ ຊວນທີມງານມາຜູ້ໃດກໍບໍ່ວ່າງ ກໍເລີຍອອກມາຄົນດຽວ. ສຳລັບເຫຍື່ອໃນມື້ນີ້ແມ່ນເປັນໄສ້ເດືອນເນາະ ຂີ້ກະເດືອນ ແລ້ວກໍເຮົາມາເລາະໃສ່ເບັດຕາມທົ່ງໄຮ່ທົ່ງນາເນາະ ຕາມຫ້ວຍຮ່ອງຄອງບຶງ ຕາມແຖວອ້ອມແອ້ມແຄມບ້ານນີ້ລະເນາະ ໄປໄກກໍບໍ່ໄດ້ ຟ້າມືດຝົນລົມມາກະຍາກເນາະ ໄປຍາກມາຍາກ. ດຽວຕິດຕາມຊົມເບິ່ງນຳກັນເດີພີ່ນ້ອງເດີ ວ່າຊິໝານຫຼືບໍ່ໝານເນາະ. ດຽວຊິເກັບພາບບັນຍາກາດ ຖ່າຍວິວງາມໆ ມາປັນພີ່ນ້ອງ FC ທັງຫຼາຍໄດ້ເບິ່ງ ໄດ້ຮັບຊົມຮັບຟັງເນາະ. ໄປ. ເມື່ອກີ້ນີ້ເຮົາເຫັນກົບໂຕດລົງນີ້ເນາະ ໂຕໃຫຍ່ເຕີບຢູ່ ປະມານສ່ຳນີ້ລະ ສ່ຳ 3-4 ນິ້ວນີ້ລະເນາະ ກໍເລີຍຊິເຂົ້າມາປັກຢູ່ນີ້ ອັນໜຶ່ງເນາະ. ດຽວຕິດຕາມຊົມເບິ່ງ. ໄປ ໄປໃສ່ບາດ. ອ້າວ ວັນນີ້ກໍໄດ້ໃສ່ເບັດເປັນທີ່ລຽບຮ້ອຍແລ້ວເນາະ. ດຽວມາລຸ້ນເບິ່ງເນາະ ມື້ອື່ນລະຈັ່ງມາຢາມ. ມາລຸ້ນເບິ່ງນຳກັນເນາະ ວ່າຊິໝານຫຼືບໍ່ໝານເນາະ. ຊິຫຳດ່າງບໍ່ຈັກ ບໍ່ເຫັນກົບເຕັ້ນລົງຈັກໂຕເລີຍເນາະ ຢູ່ແຄມຫ້ວຍກໍໄດ້ນະ ໃສ່ຫະໄປ. ເອົ້າ ດຽວມາຕິດຕາມຊົມເບິ່ງນຳກັນເດີພີ່ນ້ອງເດີ ມື້ອື່ນວ່າຊິໝານບໍ່ໝານເນາະ. ກາບທັກທາຍສະບາຍດີເນາະ ຍາມມື້ເຊົ້າ. ອັນນີ້ເຮົາກໍຊິມາເລາະຢາມເບັດເນາະ ໃສ່ເບັດໄວ້ມື້ຄືນນີ້ ເບັດປະມານ 30 ປາຍຫຼາງນີ້ລະເນາະ ໃສ່ປະໄວ້ແຕ່ຄືນນີ້. ມາຕິດຕາມຊົມເບິ່ງນຳກັນເດີພີ່ນ້ອງເດີ ວ່າຊິໝານບໍ່ໝານ. ດຽວຊິຖ່າຍພາບບັນຍາກາດທົ່ງໄຮ່ທົ່ງນາປັນພີ່ນ້ອງໄດ້ເບິ່ງເນາະ. ໄປ ຕິດຕາມຊົມເບິ່ງນຳກັນ. ເຫຍື່ອລ່ອນເນາະ. ໂອ້ ລູດເນາະ ນີ້ມັນຮອຍຕີນນີ້. ນັ້ນ ລຽບຮ້ອຍ ລຽບຮ້ອຍ ນີ້ ເສັດແລ້ວ ກົບນ້ອຍເນາະ. ກົບນ້ອຍສວຍໆ ນີ້ ນີ້ ລຽບຮ້ອຍ. ວ້າຍ ໄຊໃຫຍ່ຢູ່ໂຕນີ້ ບໍ່ຕິ່ງບໍ່ໜິ່ງຫຍັງເລີຍ. ໂອ້ ເກາະສອງອັນ ເກາະສອງອັນ. ມັນມີໝາກເບັດສອງໝາກເນາະ ນີ້ ເພາະວ່າເບັດອັນນີ້ມັນເປັນເບັດເຫຍື່ອລອຍເນາະ. ໂອ້ ບໍ່ແມ່ນເດ້ ເກາະໝົດເດ້ອັນ. ດຽວໂຟກັສເນາະ ເກາະຊອດມາ ເກາະຊອດແລ້ວມາເກາະເອົາ ໂອ້ ເກາະເອົາຂາ ເກາະເອົາຕີນ. ມັນເກາະຊອດປາກເນາະ ມັນລະມາເກາະໃສ່ຕີນ. ເອົາ ໝານໆ ພີ່ນ້ອງ ໝານໆ ບໍ່ຕິ່ງບໍ່ໜິ່ງຫຍັງ. ໂອ້ ໝານໆ ພີ່ນ້ອງ ໝານໆ ສວຍໆ. ບໍ່ລ່ອນເລີຍ. ເຂົາມາໃສ່ແງບຫຼາຍໂພດນະແຖວນີ້. ເບິ່ງຮອຍເຂົາໃສ່ແງບເຕັມໆເນາະ. ນີ້ ຮອຍເຂົາໃສ່ແງບ. ອ້າວ ລຽບຮ້ອຍເສີຍ. ຖືກເສີຍເດ້. ນີ້ນະ ນີ້ນະ ລຽບຮ້ອຍ ລຽບຮ້ອຍ. ນີ້ ໃຫຍ່ເນາະ. ແຖວນີ້ແມ່ນເຂົາໃສ່ຕຸ້ມຫຼາຍເນາະ. ມີແຕ່ຮອຍເຂົາໃສ່ຕຸ້ມ. ຄັນເຂົາບໍ່ໃສ່ຕຸ້ມນີ້ ໂອ້ ໝານກວ່ານີ້ ມັນກວ່ານີ້ ພີ່ນ້ອງເອີຍ. ນີ້ ໄປ ແຕ້ມທີສາມເນາະ. ໝານແລ້ວພີ່ນ້ອງ ໝານແລ້ວ. ທຳບໍ່ດ່າງແລ້ວມື້ນີ້. ຄິດວ່າຊິບໍ່ໄດ້ເດ້ ເພາະວ່າມີແຕ່ຮອຍເຂົາໃສ່ຕຸ້ມ. ອັນນີ້ໜ້າຈະເປັນເຂົາເຮັດຫຍັງກ່ຽວກັບໄຮ່ກັບນາເຂົາເນາະ. ອັນນີ້ກໍບໍ່ເຂົ້າໃຈ ໜ້າຈະເປັນການແຫກເຂົ້ານາເນາະ ແຫກເຂົ້າບໍ່ ຫຼືວ່າອີ່ຫຍັງຈັກຢ່າງນີ້ແຫຼະເນາະ. ເຂົ້າສະຫຼາກເນາະ ເຂົ້າສະຫຼາກທີ່ເພິ່ນໄປໃສ່ບາດໃສ່ຫຍັງຢູ່ວັດມາແລ້ວລຽບຮ້ອຍ ເພິ່ນກໍເອົາມາແຫກຢູ່ນາເນາະ ແຫກຢູ່ໄຮ່ຢູ່ນາ. ແຫກຜີໄຮ່ຜີນາວ່າຊັ້ນຊະ ທີ່ວ່າບໍ່ມີຍາດມີໂຍມບໍ່ ຫຼືວ່າເຈົ້າທີ່ເຈົ້າຖານນັ້ນແຫຼະເນາະ. ອັນນີ້ມັນເປັນຄວາມເຊື່ອສ່ວນບຸກຄົນເນາະ ເປັນຮີດຄອງປະເພນີຂອງລາວເຮົາເນາະ. ເດັກນ້ອຍໄວລຸ້ນ ຫຼືວ່າເດັກລຸ້ນໃໝ່ຊິບໍ່ເຂົ້າໃຈເນາະ ຊິບໍ່ຮູ້. ຂ້ອຍກໍຍັງບໍ່ເຂົ້າໃຈເນາະ ບໍ່ເຂົ້າໃຈ ບໍ່ຮູ້ ເພາະວ່າອັນນີ້ໜ້າຈະເປັນເຂົ້າສະຫຼາກເນາະ ທີ່ເພິ່ນຫໍ່ມາແຕ່ວັດ ແລ້ວກໍເອົາມາປະໄວ້ຕາມທົ່ງໄຮ່ທົ່ງນາເນາະ ຜີໄຮ່ຜີນາ ໃຫ້ຜີໄຮ່ຜີນາກິນວ່າຊັ້ນຊະ. ເປັນຮີດຄອງປະເພນີຂອງລາວເຮົາເນາະ. ເອົ້າ ບັດນີ້ເຮົາກໍໄດ້ຢາມເບັດໄດ້ປະມານຈັກຫຼາງ ປະມານ 10 ຫຼາງນີ້ແຫຼະເນາະ. ກໍໝານຢູ່ພີ່ນ້ອງ ໄດ້ກົບປະມານສາມໂຕເນາະ ນີ້ເນາະ ໄດ້ກົບປະມານ ໄດ້ກົບສາມໂຕ ກະໄຊພໍດີພົ້ນເນາະ. ຍັງອີກປະມານ 10 ປາຍຫຼາງ ດຽວຕິດຕາມຊົມເບິ່ງເນາະພີ່ນ້ອງ. ດຽວຊິເກັບພາບບັນຍາກາດມາປັນພີ່ນ້ອງເບິ່ງເດີ ໄປ. ຂອງຫຼິ້ນສະໄໝຍັງນ້ອຍເນາະ ສະໄໝບໍ່ທັນມີໂທລະສັບ. ເດັກນ້ອຍຍຸກໃໝ່ນີ້ຄືຊິບໍ່ໄດ້ຫຼິ້ນລະບໍອັນນີ້. ສະໄໝຍັງນ້ອຍເນາະ ພາດຽວໄປຢູ່ທົ່ງໄຮ່ທົ່ງນາ ພາດຽວເຮັດປີເປົ່າຫຼິ້ນເນາະ. ຂອງຫຼິ້ນສະໄໝຍັງນ້ອຍເນາະ ຂອງຫຼິ້ນເດັກນ້ອຍສະໄໝຍັງນ້ອຍ ກໍມີຄວາມສຸກເນາະ ຕອນຍັງນ້ອຍເນາະ ຢູ່ຕາມທົ່ງໄຮ່ທົ່ງນາ ສຸຂະພາບກໍແຂງແຮງດີ. ເດັກນ້ອຍຍຸກນີ້ສະໄໝນີ້ແມ່ນຢູ່ນຳແຕ່ໂທລະສັບເນາະ ຈັບແຕ່ໂທລະສັບຢູ່ແຕ່ເຮືອນ ບໍ່ອອກໄປໃສ ບໍ່ອອກຮອດຫ້ອງເນາະບາງຄົນ. ສະໄໝຍັງນ້ອຍບໍ່ມີຫຍັງເນາະ ໂທລະສັບກໍບໍ່ມີ ໄຟຟ້າກໍບໍ່ມີ ມີແຕ່ໂທລະທັດຂາວດຳເນາະ. ແຕ່ວ່າໂທລະທັດສີກໍຍັງພໍໄດ້ເບິ່ງຢູ່ ເປັນແຜ່ນຊີດີແມ່ນຫຍັງ. ເບິ່ງໜັງແລ້ວ ວັນເສົາວັນທິດ ແລ້ວກໍພາດຽວໄປເລາະໃສ່ເບັດໃສ່ມອງເນາະ ໄປຢູ່ຕາມທົ່ງໄຮ່ທົ່ງນາ ມີຄວາມສຸກເນາະ ສະໄໝຍັງນ້ອຍ. ຂອງຫຼິ້ນກະນີ້ລະເນາະ ເປັນປີບານໆນີ້ລະ. ມີຄວາມສຸກເນາະ ສະໄໝຍັງນ້ອຍ ບໍ່ມີໂທລະສັບຫຍັງ ຢູ່ແຕ່ຕາມທົ່ງໄຮ່ທົ່ງນາ ຊີວິດແບບບ້ານໆ ກໍມີຄວາມສຸກໄປອີກແບບເນາະ ສະໄໝຍັງນ້ອຍ. ກໍສະໄໝນີ້ກໍເວົ້າເລື່ອງຄວາມສະດວກສະບາຍເນາະ ມັນກໍມີດີໄປຄົນລະຢ່າງເນາະ ກໍບໍ່ໄດ້ໂທດນັ້ນໂທດນີ້ດອກ ໃຊ້ຊີວິດໄປເນາະ ແນວໃດມີຄວາມສຸກກໍເຮັດໄປພີ່ນ້ອງເອີຍ. ເງິນຄຳກະເປັນສິ່ງທີ່ຈຳເປັນເນາະ ໃນຊີວິດປະຈຳວັນ ຫາໄດ້ໃຊ້ໄປ ສຳຄັນກໍຄືຄວາມສຸກພີ່ນ້ອງເອີຍ. ສິ່ງໃດທີ່ມີຄວາມສຸກກໍຟ້າວເຮັດຊະ ອາຍຸເຮົາມັນສັ້ນ ອີກບໍ່ດົນເຮົາກໍໄດ້ຈາກໂລກນີ້ໄປລະ ເຮົາກໍຢູ່ບໍ່ຮອດ 100 ປີ 1000 ປີດອກ. ສະເລ່ຍອາຍຸຄົນສະໄໝນີ້ລະແມ່ນປະມານ 50 ຫາ 60 ກໍຖືວ່າອາຍຸຍືນລະ ເພາະວ່າມັນມີແຕ່ສານເຄມີ ມັນມີແຕ່ມົນລະພິດເນາະ ຊຸມື້ນີ້ ມີແຕ່ສານເຄມີກັບມົນລະພິດລ້ວນໆ. ຄົນເຮົາອາຍຸສະເລ່ຍກໍປະມານ 50-60 ລະ ຊຸມື້ນີ້ເນາະ. ສິ່ງໃດມີຄວາມສຸກກໍຟ້າວເຮັດຊະພີ່ນ້ອງເອີຍ. ເອົ້າ ບັດນີ້ເຮົາກໍໄດ້ຢາມເບັດແລ້ວຮຽບຮ້ອຍເນາະ ໃສ່ຢູ່ນີ້ສີ່ຫ້າຫຼັງເນາະ. ບັດນີ້ເຮົາກໍຊິພາດຽວກັບເນາະ ບັດນີ້ໄດ້ກົບຢູ່ສາມໂຕເນາະ ບໍ່ໝານປານໃດ ໄດ້ກົບສາມໂຕ ກົບຢູ່ຫັ້ນສອງໂຕບັກໃຫຍ່ເນາະ ບໍ່ກິນເບັດ ຍັງງຶດຢູ່. ເອົ້າ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະພີ່ນ້ອງເນາະ ຝາກກົດໄລ ກົດແຊ ກົດຕິດຕາມ ແລ້ວກໍຄອມເມັນແດ່ເດີ ເພື່ອເປັນກຳລັງໃຈ ຊິເຮັດຄລິບໃໝ່ໆອອກມາໃຫ້ພີ່ນ້ອງໄດ້ເບິ່ງ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ຈົບພຽງເທົ່ານີ້ ຂໍຂອບໃຈ. ນີ້ເນາະ ຜົນງານເຮົາ ໄດ້ກົບສາມໂຕ ພໍໄດ້ປີ້ງກັບຕຳໝາກຖົ່ວ.